ສະບາຍດີ ສະບາຍດີເນາະ ບັດນີ້ເນາະທຸກຄົນ. ມື້ນີ້ອອກແຮງງານລວມໝູ່ຂອງຊາວບ້ານເມືອງກາງ ຂົນດິນຊາຍ ແກ່ເອົາໄປໃສ່ຫົນທາງອອກບ້ານເນາະ ເພື່ອໃຫ້ລູກໃຫ້ຫຼານໄປໂຮງຮ່ຳໂຮງຮຽນ. ມື້ນີ້ມີຄວາມສາມັກຄີກັນ ທາງອຳນາດການປົກຄອງບ້ານ ເພິ່ນໄດ້ພ້ອມພຽງຮຽນໜ້າກັນ ເປັນມື້ອອກແຮງງານລວມມື້ນີ້. ເອົາດິນຊາຍຢູ່ທົ່ງໄຮ່ທົ່ງນາ ເອົາດິນຊາຍຢູ່ທົ່ງນາ. ນີ້ອ້າຍນ້ອງເຮົາ ມີຄວາມສະໝັກສະໝານສາມັກຄີ ອອກແຮງງານສວນຂີ້ດິນຊາຍ ເອົາໄປໃສ່ຫົນທາງອອກບ້ານ ເພື່ອຄວາມສະດວກໃນການໄປການມາເນາະ. ເປັນຊາວບ້ານເມືອງກາງຂອງເຮົາ ລົດຫຼາຍຄົນຫຼາຍຄັນ. ສ່ວນຫຼາຍຄົນມັນແລ້ວໄວເນາະ. ສະບາຍດີທຸກຄົນ ແລ້ວມື້ນີ້ອອກແຮງງານລວມຊາວບ້ານບຶງກາງ ອົງການຈັດຕັ້ງບ້ານ ອຳນາດການປົກຄອງ ພ້ອມພຽງຮຽງໜ້າ ເອົາຂົນດິນຊາຍອອກ ມາແກ່ມາໃສ່ທາງອອກບ້ານ ເພື່ອໃຫ້ລູກຫຼານໄປໂຮງຮ່ຳໂຮງຮຽນ ກະກຽມໃສ່ເນາະ. ສຳລັບມື້ນີ້ ໂຄງການຂົນດິນກໍຖືວ່າໃຊ້ລົດແກ່ດິນຫຼາຍຄັນ 20-30 ຄັນພຸ້ນແຫຼະເນາະ. ເອົາໃຫ້ເຫັນໜ້າເບິດທຸກຜູ້ທຸກຄົນ ເພາະວ່າຜູ້ມາອອກແຮງງານນະ ມີໃຜແດ່ເນາະ. ນີ້ຫຼຸມເລິກ ນີ້ຫຼຸມເລິກ ເພື່ອໃຫ້ຫົນທາງຂອງເຮົາໄປສະດວກສະບາຍ. ສະບາຍດີ ສະບາຍດີເດີ ອອກແຮງງານເຮົາເດີ ຂຶ້ນເອງເນາະມື້ນີ້ເນາະ ເອົາດິນລົງເອງ ເຊີຍ ເຊີຍ. ອ້າວ ທຸກຜູ້ທຸກຄົນກໍຖືວ່າເຫັນເບິດ ຊາວບ້ານບຶງກາງນີ້ ໄດ້ພ້ອມພຽງຮຽງໜ້າ ໄດ້ມີໜ້າມີຕາ ມາອອກແຮງງານຮ່ວມໝູ່. ນີ້ໂຊເຟີແກ່ດິນຊາຍເນາະ ໄປເອົາດິນຊາຍປະມານຫຼັກໜຶ່ງພຸ້ນລະ ເພາະວ່າມັນໄກ. ເອົາລົງແລ້ວໄປເອົາອີກຖ້ຽວໃໝ່ນີ້ ໄປເອົາອີກຖ້ຽວໃໝ່ນະ. ລືມແນມເບິ່ງອີກນະ ຢ້ານວ່າສະດັບກັນຫົວຊາວບ້ານເຮົາ ຄົນເພິ່ນລ້າງໜັກນະ. ທາງນັ້ນເຕັມບໍ່? ໂອ້ ຕົວນີ້ເອົາໄປໃສ? ເມື່ອຍບໍ່? ເມື່ອຍບໍ່? ບໍ່ເມື່ອຍວ່າຊັ້ນບໍ່? ແຕ່ວ່າພວກເຮົາອອກແຮງງານຄັ້ງນີ້ ດີໃຈ ດີໃຈ ພວກເຮົາໄດ້ທາງ ພໍໄດ້ໄປສະດວກໃຫ້ແກ່ບ້ານພວກເຮົາເນາະ. ເດ້ ເດ້ ເດ້. ມີຫຼາຍຄັນເຂົາລົງນຳທາງຫັ້ນ. ມີແຕ່ຂ້ອຍນີ້ແຫຼະມາຮອດພີ້ເລີຍ ເຂົາວ່າຊິໄປພຸ້ນເດ້. ພໍບໍ່ທາງນັ້ນ? ໂອເຄຊະ ຂອງຂ້ອຍຈະໄປໃສ່ບ່ອນຫຼຸບ. ຍັງ ຕອນເຂົາອອກມາຍັງບໍ່ທັນໄດ້ອອກມາ. ແຕ່ວ່າການອອກແຮງງານຂອງພວກເຮົາມື້ນີ້ກະ ຫຼາຍໆຜູ້ຫຼາຍຄົນກະໜ້າຕາເບີກບານມ່ວນຊື່ນເນາະ ກະມີຜູ້ມ່ວນ ແຕ່ວ່າບໍ່ເມື່ອຍ ມັນຫຼາຍຄົນ ຫຼາຍແຮງຊ່ອຍກັນ ກະຖືວ່າຄວາມສາມັກຄີເນາະ ພ້ອມພຽງຫຍັງນະ. ໂອ້ຍ ກະດີໃຈ ທາງບ້ານເຮົາໄດ້ຊ່ອຍເຫຼືອເຊິ່ງກັນແລະກັນ ໃນການເຮັດທາງຄັ້ງນີ້ເນາະ.